ໃນວັນທີ 30 ເມສາ 2025 ພະນັກງານລັດຖະກອນທົ່ວພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຫວນຄືນປະຫວັດມູນເຊື້ອຄວາມເປັນມາວັນກຳມະກອນສາກົນຄົບຮອບ 139 ປີ ຄື 1 ພຶດສະພາ ປີ 1886 ຫາ 1 ພຶດສະພາ 2025 ຢູ່ທີ່ພະແນກຂອງຕົນ, ໂດຍໃຫ້ກຽດເຜີຍແຜ່ເອກະສານຂອງສະຫາຍ ວິລະພົນ ສຸລິນພົມມີ ປະທານກຳມະບານຮາກຖານພະແນກກະສິກຳ ແລະ ປ່າໄມ້ແຂວງ, ມີບັນດາສະມາຊິກກຳມະບານ, ສະມາຊິກຊາວໜຸ່ມທົ່ວພະແນກກະສິກຳ ແລະ ປ່າໄມ້ແຂວງເຂົ້າຮ່ວມ. ໂອກາດນີ້ ສະຫາຍໄດ້ຍົກໃຫ້ເຫັນເຖິງປະຫວັດ ແລະ ຄວາມເປັນມາຂອງວັນກຳມະກອນສາກົນທີ 1 ພຶດສະພາ ປີ 1886 ເຊິ່ງເປັນເທື່ອທຳອິດໃນປະເທດອາເມລິກາ ຢູ່ຕົວເມືອງຊິຄາໂກ, ຊົນຊັ້ນກຳມະກອນ ແລະ ຊາວພວກແຮງງານ ໄດ້ມີການຕໍ່ສູ້ສົມທົບກັບເນື້ອໃນຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນ. ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງຕ້ອງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ໃນນັ້ນມີກຳມະກອນນັດຢຸດງານເຖິງ 5,000 ແຫ່ງ ໃນຕົວເມືອງໃຫຍ່ຂອງປະເທດອາເມລິກາເຖິງ 300,000 ກວ່າຄົນ ໄດ້ຮຽກຮ້ອງ ແລະ ບັງຄັບໃຫ້ພວກນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ປີ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ໄຂຂຶ້ນຢູ່ທີ່ນະຄອນຫຼວງປາຣີ ປະເທດຝຣັ່ງ. ມີຜູ້ແທນເຂົ້າຮ່ວມກອງປະຊຸມ 300 ກວ່າຄົນ, ເຊິ່ງແມ່ນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາເຊັງຕີນ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນຄື ຊົນຊັ້ນກຳມະກອນສາມັກຄີຕໍ່ສູ້ ແມ່ນທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ ໂດຍໂຄ່ນລົ້ມລະບອບນາຍທຶນ ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຈາກນັ້ນ ສະຫາຍ ໃຈນຶກ ພະຄຸນທອງ ເລຂາຊາວໜຸ່ມຮາກຖານພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຍົກໃຫ້ເຫັນເຖິງປະຫວັດ ແລະ ມູນເຊື້ອຂອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ຜ່ານມາ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ຮົ່ມທຸງຂອງພັກນຳພານັ້ນ ໄດ້ມີການເຕີບໃຫຍ່ເຂັ້ມແຂງທັງປະລິມານ ແລະ ຄຸນນະພາບ. ຄະນະຊາວໜຸ່ມແຂວງບໍລິຄຳໄຊໄດ້ຖືສຳຄັນໃນການສຶກສາອົບຮົມການເມືອງແນວຄິດເປັນກົກ ຕາມພາລະບົດບາດໜ້າທີ່ຂອບເຂດສິດຂອງຕົນ, ໂດຍສຸມໃສ່ຈັດຕັ້ງການໂຄສະນາປາຖະກະຖາ, ສຶກສາອົບຮົມ, ເຜີຍແຜ່, ເຊື່ອມຊຶມ, ຜັນຂະຫຍາຍແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງຊາວໜຸ່ມ.